ປາໂຕ ເປັນຈັ່ງໃດພໍ່ຕູ້ ມາຮອດບ້ານໂພສີແກ້ວພັດໂທຫາບໍ່ໄດ້ບາດນີ້. ເຮັດຈັ່ງໃດພໍ່ໃຫຍ່ບາດນີ້? ຈັກແຫຼະ ຟັງມຶງຈັກໜ່ອຍ ບໍ່ເຫັນ ໂອ້ ກໍກັບແລ້ວ ໄປຄົນບໍ່ອອກ. ໂທກ່ອນ ໂທເຂົາຕິດກ່ອນ ບາງເທື່ອເຂົາໄປນັ້ນໄປນີ້. ສົງໄສວ່າໄປນະ ແຕ່ເກົ່າມັນຄືກາງຄືນກໍຍັງໂທຫາຂ້ອຍ. ເຊົ້ານີ້ກໍແຕ່ 3 ໂມງພຸ້ນ ລຸກແລ້ວບໍ່ ລຸກແລ້ວບໍ່? ເອົ້າ ຍັງບໍ່ລຸກແລ້ວ. ສວາຍໄປໄດ້ຊິມານະ ສວາຍແລ້ວວ່າຈັກໜ່ອຍ. ພໍ່ແມ່ພີ່ນ້ອງເອີຍ ມາຮອດພີ້ພັດໂທບໍ່ຕິດ ໂທຫາຜູ້ສາວບໍ່ຕິດບາດນີ້. ເຮັດກັນຄັກແທ້ຜູ້ສາວນີ້ເນາະ. ບ້ານພິນວ່າເພິ່ນ ບ້ານຄຳສີນະ ແມ່ນ ເປັນໄອດອລນະ. ແມ່ນ ພີ່ນ້ອງເຂົາແຫຼະ. ຈັ່ງໃດ? ອໍ ບໍ່ແມ່ນໂທຫ້າຫົກສາຍແລ້ວບໍ່ພໍ່ໃຫຍ່ນີ້? ພີ່ນ້ອງອາລິຕ້າເດ້. ໂທຫ້າສາຍບໍ່ຮັບເພິ່ນພີ່ນ້ອງ. ອັນນີ້ອາລິຕ້າ. ອັນນີ້ກໍມາຮອດບ້ານໂພສີແກ້ວເພື່ອນ ບ້ານໂພສີແກ້ວແລ້ວ ເຂົາມານັ່ງພັກຜ່ອນ ໂທຫານັ້ນ ບໍ່ຈັກຊື່ເພິ່ນ ພໍ່ໃຫຍ່ກໍ ໂອ້ ຈັກຊິນຳແບບໃດ. ໂອ້ ປ້າ ມາເຫັນເພິ່ນສານກະຕ່າກະບຸງເນາະ. ສະບາຍດີໄດ້ເດີ ສະບາຍດີເດີ. ສະບາຍດີ ສະບາຍດີ. ປ້າ ອັນນີ້ກໍແມ່ນໄອດອລບໍ່? ແມ່ນແຫຼະ. ປ້າ ທຸກເຮັດເອງເນາະ ອັນນີ້ເນາະ. ປ້າ ຕົກງາມຄັກຂະໜາດເນາະ. ຫວັງຊ່ວຍເຂົ້າ ຊ່ວຍເຂົ້າ ຊ່ວຍຫຍັງກໍແລ້ວແຕ່ເນາະ. ປ້າ ເພິ່ນເຮັດເອງ ຜູ້ກະຕ່າກໍແມ່ນ. ຕ້ອງເຮັດຫຼາຍໆ ເປັນໝົດອັນນີ້. ເຈົ້າເຮັດຫຼາຍໆ ອັນນັ້ນກໍແມ່ນເນາະ ອັນນີ້ໃຫຍ່ໆນະ. ແຕ່ກີ້ເພິ່ນບັກຫຼາຍນີ້ເຕັມໝົດອັນນີ້. ໂອ້ ໂອ້ ເພິ່ນສົ່ງເບິດລະ ຫາກະເຮັດວານນີ້ ມື້ຄືນ. ວານກໍບຸນເດ້ ບຸນບ້ານ. ເຈົ້າຈື່ໄດ້ເນາະ ເຈົ້າສາຍເນາະ ທັກໄປທັກໄປເນາະ ສະຫຼັບສີເຫັນບໍ່ເນາະ. ສະຫຼັບສີ. ລາວເຮັດຄັກຂະໜາດ ເຮັດມື້ໜຶ່ງເປັນສິບແລ້ວວ່າ ປ້າດ 10 ປາຍພຸ້ນແລ້ວ 10 ປາຍພຸ້ນ. ໂອ້ຍ ທີ່ຂ້ອຍວ່າພັດໂພນເດ້ ບັດກະຕ່າເດ້ຊະ ກະຕ່ານະມື້ຈັກໜ່ວຍ? ກະຕ່າໄດ້ຫຼາຍໄດ໋ ມັນໄວກວ່າໂຕນີ້ໄດ໋. ເອົ້າ ໄວກວ່າໂຕນີ້ຢູ່. ບໍ່ໄດ້ຈຳກັດ ບາງເທື່ອ 20 ກໍໄດ້. ປ້າ ໄວເດ້ກະຕ່າ ມັນໄວກວ່າໃນນີ້ໄດ໋. ຄັນກຸບມັນຈັ່ງຊ້ານີ້. ເອົ້າ ກຸບກໍເຮັດບໍ່? ກຸບກໍເຮັດ ພໍ່ແມ່ພີ່ນ້ອງເອີຍ. ປ້າ ເກັ່ງໆໆໆເພິ່ນ. ຫັ້ນ ເອົາໃຫ້ເບິ່ງໄດ້ບໍ່ນະ? ເອົາກາບລາງບໍ່ເຮັດເນາະ? ກາບໄມ້ໄຜ່ບ້ານບໍ່ ຫຼືໄມ້ເປັນຫຍັງ? ເປັນນະຈ້ະເນາະ. ຮຽນໄປຮຽນເຮັດບໍ່ ຫຼືຈັ່ງໃດ ຫຼືວ່າເຮັດເອງເລີຍ? ໂອ້ຍ ເບິ່ງໃນຢູທູບນີ້ແຫຼະ. ອໍ ເບິ່ງໃນຢູທູບເລີຍເປັນ. ປ້າດ ຄັກອີ່ຫຼີພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ຂອບໃຈພໍ່ແມ່ພີ່ນ້ອງເອີຍ. ອໍ ເກັ່ງເບິດທຸກຢ່າງເນາະ ສານນັ້ນສານນີ້ ດີແຕ່ບໍ່ສານແຫເນາະ. ສານແຫກໍເປັນບໍ່? ເປັນ. ແຫກໍເປັນອີກ. ເປັນ. ອໍ ແຫກໍເປັນ. ພາພໍ່ໃຫຍ່ມາກໍເລີຍມາພັກເຊົາຢູ່ໃນເຮືອນເພິ່ນ ພໍ່ແມ່ພີ່ນ້ອງເອີຍ. ກໍເລີຍເຫັນເພິ່ນສານນີ້ ກໍເລີຍເຂົ້າມາອັດຄລິບເພິ່ນໜ້ອຍໜຶ່ງເນາະ. ຜູ້ໃດຢາກໄດ້ ສັ່ງເດີພໍ່ແມ່ພີ່ນ້ອງເດີ ມາຕິດຕໍ່ທາງບ່າວແຫຼ້ກໍໄດ້ ບ່າວແຫຼ້ດຽວຊິອັນນັ້ນມາຫາເພິ່ນຮອດເຮືອນກໍໄດ້. ປ້າໂຕ ເປັນຈັ່ງໃດເນາະພໍ່ໃຫຍ່ເນາະ ບາດນີ້ເນາະ? ຈັ່ງວ່າແຫຼະ ເບິ່ງ ເອົາໂຕນີ້ໂທເບິ່ງກ່ອນ. ໂທມາຕອນໃດເນາະ ບໍ່ໄດ້ເບີໂທລະສັບ ມີຫຍັງບໍ່? ອ້າວ ບໍ່ໄດ້ມີຫຍັງແຫຼະ ເຈົ້າຢູ່ໃສ ຄືວ່າບໍ່ເຫັນອັນໂທມາຈັກເທື່ອ ຄືນເອົາຜົວແລ້ວບໍ່? ຄືວ່າມີເຊີຍມ້ອຍ ຮອດແລ້ວບໍ່ ຢາຝາກໄປໃຫ້ອັນນັ້ນ ຫຼືວ່າແນວໃດດຽວນີ້? ຄັນບໍ່ທັນເອົາຜົວກໍລົງມາໂລດເດີ ເຫັນບໍ່? ຂ້ອຍຍັງຄອງຖ້າເຈົ້າຢູ່ມື້ນັ້ນວັນນີ້ຢູ່ນັ້ນ. ເຈົ້າໄປທົ່ວເບິດພະລາຊະອານາຈັກລາວນີ້ ຮອດເມືອງໄທກໍໄປທົ່ວເບິດແລ້ວເຈົ້ານະ. ໄປຫາເລືອກຜົວບໍ່ ຫຼືວ່າໄປຫຍັງ? ບໍ່ມີຜູ້ອັນຊິເອົາເຈົ້າໄດ້ບໍ່ ຫຼືວ່າເຈົ້າບໍ່ເອົາເຂົາ? ຖາມເຈົ້າຫັ້ນນາ. ຄັນວ່ານັ້ນລະລົງມາເດີ ມາເລືອກກັບຂ້ອຍພີ້. ເຈົ້ານີ້ຢູ່ຊຽງຂວາງອັນນີ້. ລາວມາເທື່ອໜຶ່ງໄດ້ມາໃນເຮືອນ ວ່າ ເຂົາຕິດໜີ້ລາວ 35 ລ້ານ. ປາດໂທ້ ຕິດໜີ້ພຽງເດ້ນະ ຄືພິລຶກ. ອໍ ນີ້ ແປວ່າເຂົາຫວຍກັນ. ໂອ້ ບາດນີ້ລະຖືກກັນ ບັດລາວໄດ້ລະເຂົາບໍ່ໃຫ້ລາວ. ໂອ້ ເຂົາໂກງລາວເລີຍ. ແນວກໍເຮັດເນາະ. ຊິໄດ້ນີ້ກໍໂທຫາບັດບໍ່ຮັບ. ໂອ້ ຕາຍ ຕາຍ ຕາຍ. ມັນຄືວ່າແລ້ວ ມັນຢາກອັນນັ້ນແດ່. ມາຮອດຈຸດ ມາຮອດໝ່ອງ ເພາະວ່າໂທກໍບໍ່ໄດ້ເນາະ ບັດນີ້ນີ້ ຍັງເປັນອັນນີ້ບາດນີ້. ພຸ້ນ ພໍ່ແມ່ພີ່ນ້ອງເອີຍ ທາງນັ້ນກໍຄົ້ນຫາຊ່ອງເບົາແຫຼແຫຼະ. ຫັ້ນ ເຫັນແລ້ວບໍ່? ຫັ້ນ ໂທມາແລ້ວ ໃຜໂທບາດນີ້? ຈັກ. ແນວໃດ? ເຫັນແລ້ວ ເຫັນແລ້ວ ຂ້ອຍຢູ່ພີ້ ຈັກໜ່ອຍຈັ່ງໂທມາໃໝ່ອັນນີ້. ໂອ້ຍ. ອັນນີ້ກໍໂທມາແລ້ວກໍເຂົາບໍ່ຮັບອີກ ໂທກັບ ຜູ້ສາວແລ້ວນີ້ກໍດີ. ສາວຢູ່ວຽງຈັນ ນະ. ໂທມາປີນີ້ກໍສາວວຽງຈັນ ໂທມາແລ້ວກໍໂທກັບບໍ່ຮັບ ບໍ່ຮັບ. ບໍ່ ພໍ່ໃຫຍ່ ພໍ່ໃຫຍ່ກໍຍັງບໍ່ຮູ້ຊື່ເຂົາແມ່ນບໍ່ ພໍ່ໃຫຍ່ນີ້? ບໍ່ໄດ້ຖາມ. ໂອ້ ຂ້ອຍຕ້ອງບໍ່ໄດ້ຖາມນະ ຖາມລາວນະ. ເຈົ້າແນວໃດ ຊັ້ນຊີ້ກໍບໍ່ໄດ້ຖາມ. ຄົງວ່າມາແລ້ວກໍຄິດວ່າຊິພໍ້ຊິເຫັນໂລດຫັ້ນນາ ເບິ່ງ. ໂທໂຕນີ້ໄປກ່ອນ. ປາດໂທ້ ມາຮອດປະໂທບໍ່ຮັບ. ໂອ້ໂທ້ ໄກຊັ້ນ. ເງິນໂຕນີ້. ນີ້ ກໍຖາມຊື່ຖາມຫຍັງຊະ ກໍຊິໄຄດອກ ບໍ່ໄດ້ຖາມຊະ ເອງກໍດີ. ຄົງວ່າໝູ່ທີ່ບໍ່ ຢູ່ບ້ານໂພນສີແກ້ວບໍ່ນະ? ໝູ່ຢູ່ບ້ານນີ້ລະ ໂພນສີແກ້ວນີ້ລະ. ໂອ້ ຈັກເພິ່ນກໍບໍ່ມາແຕ່ບ້ານພຸ້ນແລ້ວ ມາ ໂທກໍຕິດ ເຮົາກໍຮັບ. ເປັນແນວໃດ? ເປັນແນວນັ້ນເນາະ. ໂອ້ ງານບາດນີ້ ມັນກໍຖາມກັນ ຊື້ຫຍັງໄປກິນ ຫົກເຈັດສາຍແລ້ວບາດນີ້ ຍັງບໍ່ຮັບບາດນີ້. ຊື້ເອົາຂອງກິນໂລດເດີວ່າ ຂ້ອຍບໍ່ເຮັດໄດ ຂ້ອຍບໍ່ໄດ້ ຄືວ່າມາແລ້ວເຮັດເອງກໍແລ້ວແຕ່ວ່າ. ຫັ້ນເດ ໂອ້ຍ ຢູ່ໃນໃສເຮືອນເຈົ້ານັ້ນ ຢູ່ຄຸ້ມໃດເຈົ້າຢູ່ນະ? ຂ້ອຍມາຮອດບ້ານເຈົ້າ ຮະ? ເອົ້າ ວ່າຮອດບ້ານເຈົ້າແລ້ວ ບ້ານຫຍັງ ໂພນສີແກ້ວ ໂພນສີແກ້ວແລ້ວບໍ່? ຊື່ແນວໃດກໍ ຂ້ອຍຊິບອກ ຊິຖາມເຂົາເຈົ້ານີ້ ຊື່ເຈົ້ານັ້ນ. ຮອດໃສ? ໂຮງຮຽນປະຖົມບໍ່? ມັນໃກ້ກັນບໍ່ກັບອັນເຮືອນເຈົ້ານັ້ນ? ບອກຊື່ເຈົ້າໂລດນາ ຂ້ອຍຊິຖາມຫາມັນສຳບາຍນີ້ ຊື່ເຈົ້ານັ້ນ. ຕູນ ນາງຕູນແມ່ນບໍ່? ແດ່ໆໆ ໃຫ້ເດ້ນາງຕູນໄດ້ລາວວ່າ ຢູ່ໃສເຮືອນລາວ ເຈົ້າຮູ້ຈັກບໍ່? ອັນນີ້ ຫຼັງນີ້ໂລດບໍ່? ຂ້ອຍລະຢູ່ໃນຕະໜ້າເຮືອນເຈົ້ານີ້ ເວົ້າແນວນີ້ ໃນໃສເຈົ້ານະ ອອກມາເບິ່ງດູນີ້. ອັນຢູ່ຫົວ ຂ້ອຍເມື່ອຍເຈົ້າໂທຫາເຈົ້ານີ້. ໂອ້ຍ ເຈົ້າ ເຈົ້າຕົວະຂ້ອຍຄັກ ຕົ້ມຂ້ອຍຄັກເນາະນີ້. ຂ້ອຍມານັ່ງຢູ່ນີ້ເປັນ 2 ຊົ່ວໂມງແຫຼະ. ເຮືອນລາວຢູ່ພຸ້ນພໍ່ໃຫຍ່. ຕົວະກໍພໍຮັບແດ່ຫວາ. ເຮືອນລາວຢູ່ພຸ້ນ. ອັນເຮືອນອັນບ່ອນຂ້ອຍເຊົ່ານີ້ ເຂົາວ່າຢູ່ພາກທາງນີ້ ເຮືອນເຈົ້ານະແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ຢູ່ໃສເຮືອນເຈົ້ານະ? ອອກມາຫາຂ້ອຍແດ່ດີກວ່າ ເຫັນບໍ່? ຮັລໂຫຼ ຮັລໂຫຼ. ອອກມາໃສ່ທາງນີ້ກວ່າ ໄປແລ່ນລົດໄປນີ້. ເຈີແລ້ວພໍ່ແມ່ພີ່ນ້ອງ ບັດນີ້ໂອເຄພໍ່ແມ່ພີ່ນ້ອງເອີຍ.